ສະບາຍດີ, ມື້ນີ້ທາງຮ້ານເຮົາມາຣີວິວກັນອີກເນາະ. ມື້ນີ້ມາຣີວິວປືນຂອງ AW ເນາະ ຄັສຕອມ. ໂອເຄ ອັນນີ້ຄືເບີຕິດຕໍ່ທາງຮ້ານເນາະ, ໃຜສົນໃຈຕິດຕໍ່ໄດ້ເນາະ. ມື້ນີ້ຊິມາເປັນປືນໄຕ້ຫວັນເນາະ, ໂມເດວໄຕ້ຫວັນ. ແລ້ວກະຖ້າເປັນ ອັນນີ້ຊິເປັນລຸ້ນ M1911 ແຕ່ສຳລັບ AW ສີໂຄດຄື NE3001 ເນາະ, ເປັນສີເງິນເນາະ. ເບິ່ງກ່ອງ ບໍ່ມີຫຍັງຫຼາຍເນາະ. ໂອເຄ ເປີດມາຄູ່ມື ບໍ່ແມ່ນຄູ່ມື ເປັນໃບ ປະມານໃບການນຳໃຊ້ຫຍັງ ໜຶ່ງປືນ ໜຶ່ງແມັກກາຊີນເນາະ. ໂຕນີ້ເປັນສີເງິນ ແຕ່ແມັກເປັນສີດຳເນາະ. ດຽວຊິເອົາໃຫ້ເບິ່ງ. ລຸ້ນນີ້ມັນພິເສດ ມັນມີສອງຢ່າງພິເສດ ຕ່າງກັບປືນອື່ນ. ນອກຈາກຄັສຕອມແລ້ວ ຍັງມີອີກພິເສດຢ່າງໜຶ່ງຄື ນີ້ ຢາງແດງ. ຖ້າ AW ຢາງຊິເປັນສີແດງໝົດ. ບ່ອນປ່ອຍແກັສເນາະ, ດຽວ ປ່ອຍແກັສ ລູກສູບ ໂອເຄ ຈະເປັນສີແດງໝົດເນາະ ຖ້າເປັນ AW. ມາເບິ່ງໂຄງປືນກັນເນາະ ໃຫ້ເບິ່ງກັນ. ສົນໃຈແຄັບໜ້າຈໍສົ່ງມາທາງຮ້ານເລີຍເນາະ, ທາງຮ້ານຊິສົ່ງລາຄາໄປໃຫ້ເບິ່ງໃຫ້. ໂຕນີ້ຊິສູງກວ່າໂຕຂອງ WE ໜ້ອຍໜຶ່ງ ບໍ່ຫຼາຍ 200-300 ບາດໜຶ່ງ. ແຕ່ບອກເລີຍວ່າໂຕນີ້ງາມ. ໂອເຄ ມາເບິ່ງລາຍລະອຽດກັນເນາະ. ນີ້ ເຈາະມາເປັນ ບໍ່ແມ່ນເຈາະເນາະ ສີເປັນໜາມໆເນາະ, ເບິ່ງເອົາ ເປັນໜາມໆເນາະ. ແລ້ວກະນີ້ກະເປັນໂລໂກ້ເລີຍ AW Custom ໂລໂກ້ມັນເລີຍ. ອັນນີ້ຄືກັນ ເປັນໜາມໆ. ໂອເຄ ໄກ ເປັນເຈາະ ເປັນກາດາວມາໃຫ້ເລີຍ. ບອກເລີຍວ່າງາມລຸ້ນນີ້. ແລ້ວກະບ່ອນທາງໜ້າໄກກະມີແຕ່ງມາໃຫ້ພ້ອມເນາະ, ເປັນເຈາະຮູດອກຈັນເນາະ, ບໍ່ແມ່ນໜາມເນາະ. ອັນນີ້ເປັນກິບ ກິບຢາງ ແຕ່ລາຍໄມ້ເນາະ, ກິບຢາງ ກິບຢາງ ຫຼື ກິບໄມ້ວະ ໜ້າຈະກິບຢາງ. ບ່ອນໂປດສະໄລສີດຳ, ແຂນສະໄລ ງ່າງນົກ ຄ່ອຍແຂນສະໄລ ງ່າງນົກ ແລ້ວຄ່ອຍເຊບໄດ້ເນາະ. ເຊບມີສອງເບື້ອງເນາະ, ເຊບເບື້ອງຊ້າຍເບື້ອງຂວາເນາະ. ບ່ອນນີ້ ບ່ອນຈັບທາງໜ້າເນາະ ມັນຊິເປັນໜາມໆຄືກັນ ແຕ່ບໍ່ແຫຼມຄືໂຕນີ້ເນາະ, ບໍ່ແຫຼມຄືເທິງນີ້. ອັນນີ້ສີປູໆໜ້ອຍໜຶ່ງ ບໍ່ແຫຼມ. ອີກເບື້ອງໜຶ່ງຄືກັນເນາະ. ໂອເຄ ຄືກັນ. ບອກເລີຍວ່າໂຕນີ້ ໂຕເຊບນີ້ງາມ ເຊບງ່າຍ ເຂົ້າເຊບງ່າຍອີກເນາະ, ບອກເລີຍ ເຂົ້າເຊບງ່າຍ. ຫຼັງອ່ອນມາກະຢ່າງງາມເລີຍ. ດຽວ ຫຼັງອ່ອນໂຄ້ງ ໂຄ້ງຂຶ້ນເນາະ, ບໍ່ແມ່ນຄື ບໍ່ມີໃນ ໝົດແລ້ວ. ໂຕອີກລຸ້ນໜຶ່ງມັນຊິເປັນຊື່ ໂຕນີ້ໂຄ້ງຢ່າງງາມເລີຍໂຕນີ້. ແລ້ວກະທາງເທິງກະໄດ້ເປັນແຖວໆເນາະ, ເຈາະມາເປັນແຖວໆ ເປັນແຖວຊື່ລົງມາຈັ່ງຊີ້ເລີຍເນາະ. ແລ້ວກະອັນນີ້ ເປົ້າເລັງແຕ້ມມາເປັນສີຂາວ ທາງໜ້າກໍຄືກັນ ແຕ້ມມາເປັນສີຂາວ. ໂອເຄ ແລ້ວກະມີເຂັມແທງຫຼອກເນາະ ຫຼິ້ນໄດ້ເນາະ ແທງໄດ້ ເປັນເຂັມຫຼອກ. ໂອເຄ ໝົດແລ້ວເນາະ ລາຍລະອຽດບໍ່ຄ່ອຍມີຫຼາຍເນາະ ລຸ້ນນີ້ ທໍ່ດຳ ທໍ່ດຳ ມີກຽວມາໃຫ້ພ້ອມ ກຽວມາໃຫ້ຕິດ ເກັບສຽງຫຍັງພ້ອມ. ມີແຕ້ມກາດາວໃຫ້ອີກ ຢ່າງເທ່ເລີຍ. ໂຟກັສ ແຕ້ມກາດາວໃຫ້ມາພ້ອມ. ລາຍລະອຽດປືນນີ້ຄ້າຍໆຄືເນັ້ນເປັນສ່ວນກາດາວເນາະ ລຸ້ນນີ້. ໂອເຄ ໃຜສົນໃຈຕິດຕໍ່ເນາະ ດຽວທາງຮ້ານຊິລອງຄວາມແຮງໃຫ້ເບິ່ງ ຊິໄດ້ເທົ່າໃດ. ມື້ນີ້ມາລອງກັບແກັດລາຍພາງ ຫາກໍເຂົ້າມາເນາະ. ລູກກໍຊິເປັນລູກ 0.02 ເນາະ ກັບໃຜສົນໃຈໂຫຼດເດີ ໂຫຼດເດີມາໃໝ່ເນາະ ຂອງທາງຮ້ານ ໃຫຍ່ ໃສ່ລູກໄດ້ຫຼາຍ. ໂຕນີ້ທາງຮ້ານຂາຍລາຄາຖືກໆເລີຍ ຫາຢູ່ໃສບໍ່ໄດ້. ຊິລອງໃຊ້ໃຫ້ເບິ່ງເນາະ. ໂຕນີ້ທາງຮ້ານຂາຍ ໂຫຼດເດີໂຕນີ້ທາງຮ້ານຂາຍໃນລາຄາ 60,000 ກີບ ບອກເລີຍວ່າຖືກ ຖືກກວ່າໄປຊື້ໃນໄທອີກ. ຊື້ໃນໄທປະມານ 250 ບາດ ແຕ່ທາງຮ້ານຂາຍໄດ້ 60,000 ກີບ ບອກເລີຍວ່າຖືກກວ່າໄທອີກ. ດຽວລືມບອກ ແກັດໂຕລາຍພາງນີ້ເນາະ ມັນມີຈຸດເດັ່ນອີກຈຸດໜຶ່ງຄືມີກຽວຢູ່ນີ້ ສຳລັບໃຜສົນໃຈຫຼິ້ນແບບບໍ່ຕ້ອງເຕີມແກັດໃສ່ແມັກກາຊີນນະ ແບບນີ້. ໂຕນີ້ຊິເປັນກຽວຫຼິ້ນ ຊຸດຈັ່ງຊີ້ເນາະ ມັນມີ ດຽວຊິເອົາມາໃຫ້ເບິ່ງ ຫົວຈັ່ງຊີ້ໃຫ້ເນາະ ແລ້ວກະເອົາໂຕນີ້ອອກ ມັນມີວາວເຕີມແກັດຢູ່. ໂຟກັສ ໂຟກັສ ມັນມີວາວເຕີມແກັດຢູ່ເນາະ ມີແຕ່ເອົາຊຸດນີ້ອອກ ຂັນໂຕນີ້ອອກພ້ອມ ແລ້ວກໍເອົາໂຕນີ້ມາປ່ຽນໃສ່ໃນນີ້ ໂອເຄ ແລ້ວກໍມາສຽບເຂົ້ານີ້ ແລ້ວເອົາໂຕຫົວນີ້ນະ ມາໃສ່ນີ້ ມາສຽບໃສ່ຫົວແກັດໂຕນີ້ເນາະ. ແລ້ວກໍຫັນໃຫ້ແໜ້ນ ແລ້ວກໍປ່ອຍແກັດເຂົ້າຍິງໄດ້ເລີຍ. ບອກວ່າບໍ່ຕ້ອງເຕີມແກັດ ຍິງຈົນໝົດປ໋ອງ ມີແຕ່ເຕີມລູກ. ແຕ່ທາງຮ້ານຊິຣີວິວອີກຮອບໜຶ່ງເນາະ. ໂຕນີ້ທາງຮ້ານກຳລັງຫາປືນໂຕເໝາະໆຢູ່ ເພາະວ່າແກັດມັນແຮງຫຼາຍ ດຽວຢ້ານລູກສູບນີ້ນະ ມັນຊິແຕກ. ໂອເຄ ໂອ້ ບົ່ນຫຼາຍໂພດ ບົ່ນຫຼາຍແລ້ວ. ດຽວມາລອງໃຫ້ເບິ່ງວິທີເຕີມແກັດເນາະ ຄືເກົ່າ ປະມານ 10 ວິກໍພໍເນາະ. ເອົາເຕັມໆເລີຍ ໃຫ້ຮູ້ວ່າຄວາມແຮງມັນເທົ່າໃດ. ລຸ້ນນີ້ໜ້າຈະ 320. ວິທີເຕີມ ເຕັມເນາະ. ຢ່າເຕີມໃຫ້ມັນແຂງເລີຍເນາະ, ຕ້ອງໃຫ້ມັນມີສະປຣິງລົງແດ່ໜ້ອຍໜຶ່ງ, ໃຫ້ມັນເດ້ງໆໜ້ອຍໜຶ່ງເນາະ. ເພາະເວລາເຮົາໃສ່ແມັກເນາະ, ໂຕຂາຢູ່ລຸ່ມນີ້ນະ ເຫັນບໍ່? ນີ້ໆ ຢູ່ລຸ່ມນີ້. ດຽວໂຟກັສແດ່ ຢ້ານມັນຊິຟາດໃສ່ນີ້ນະ, ຟາດໃສ່ລູກກະສຸນເຮົາ. ແຕ່ເພາະມັນມີສະປຣິງ ມັນຊິຫຼຸບລົງເນາະ, ບໍ່ເປັນຫຍັງ. ຖ້າແບບມັນຊິແຂງໂປກເລີຍ ຢ້ານມັນຊິຫັກ, ແນະນຳເລີຍ. ໂອເຄ ແລ້ວມາເບິ່ງຄວາມແຮງໂຕນີ້ຊິໄດ້ເທົ່າໃດ. ລອງຍິງໃສ່ເສື້ອເກາະກັນເນາະ. ດຶງຈັ່ງຊີ້ກໍໄດ້ ປົດກໍໄດ້. ເອົາ 365 ບອກວ່າໂຄດແຮງ. 360 360 ບອກເລີຍວ່າແຮງລຸ້ນນີ້. ນັບມື້ນັບຄ່ອຍເນາະ ເພາະວ່າມັນຊິຄ່ອຍລົງເນາະ. ໂອ້ ວັດບໍ່ໄດ້. 14 ນັດເນາະ, ເຕັມແມັກໄດ້ 15 ນັດ. ໂອເຄ ເຕັມແມັກໄດ້ 15 ແຕ່ແນະນຳໃສ່ 14 12 ນັດພໍ ເພາະວ່າດຽວມັນຊິເຮັດໃຫ້ໂຕ ອີຫຍັງອະ ໂຕລູກສູບເພເນາະ. ຖ້າຫຼິ້ນແລ້ວແນະນຳໃຫ້ປ່ອຍແກັສ. ເອົ້າ ຍັງເຫຼືອນັດໜຶ່ງ. ເອົ້າ ຫຼືມັນດັນບໍ່ຂຶ້ນ. ດຽວ ໄດ້ 15 15 ນັດ. ໂອເຄ ໃຜສົນໃຈແຄປໜ້າຈໍສົ່ງມາທາງຮ້ານໄດ້ເລີຍ, ທາງຮ້ານຊິສົ່ງລາຄາໄປໃຫ້ຕື່ມເນາະ. ຂໍຂອບໃຈ.